ນີ້ແມ່ນພະນັກງານບໍລິການລູກຄ້າຈາກສາຍການບິນລາວ. ຮັລໂຫຼ ສະບາຍດີ. ໂດຍ ສະບາຍດີ. ໂດຍ ເບີໂທດຽວນີ້ເປັນເບີທີ່ທາງສາຍການບິນເຮົານີ້ເນາະ ໄດ້ສຸ່ມແຈກຈົດສະຫຼາກຈົນໄດ້ເປັນຜູ້ທີ່ໄດ້ຮັບລາງວັນຈາກທາງການບິນລາວເຮົານີ້. ຜູ້ເສຍຫາຍເຕືອນເອງ, ຫຼົງເຊື່ອການແຈກລາງວັນຈາກເບີແປກ, ສູນເງິນ 5 ລ້ານໃນພິບຕາ. ສະໜັບສະໜູນໂດຍ ເປັບຊີ. ທຸກວັນນີ້ໂຊຊຽວມາແຮງ, ການຄ້າຂາຍໄປດີ, ການສື່ສານໃກ້ຊິດ, ຢູ່ຄົນລະໂລກກໍບໍ່ຕ່າງກັບນັ່ງຢູ່ຂ້າງໆກັນ. ແຕ່ສິ່ງໜຶ່ງທີ່ມາພ້ອມຄວາມກ້າວໜ້າທັນສະໄໝຂອງເຕັກໂນໂລຊີຄື ການມາລວງໂລກຂອງມິດສາຊີບ, ບາງກໍປອມຕົວເປັນຄົນໃນຄອບຄົວ, ຄົນຮູ້ຈັກ, ມູນນິທິ ເພື່ອຂໍຮັບບໍລິຈາກ, ບາງກໍສົ່ງຂໍ້ຄວາມຫາໃນທາງຮັກໃຄ່ຊວນໃຫ້ຫຼົງໄຫຼ, ແລ້ວເຮັດເປັນຜູ້ໃຈດີໃຈກວ້າງ, ສົ່ງເຄື່ອງສົ່ງເງິນໄປໃຫ້, ແຕ່ຕ້ອງຈ່າຍເງິນຄ່ານັ້ນຄ່ານີ້ກ່ອນຮັບເຄື່ອງ ແລະ ລ່າສຸດນີ້ຄື ໂທຫາເບີສ່ວນບຸກຄົນເລີຍວ່າຖືກລາງວັນ. ສາວຜູ້ເສຍຫາຍມາແບ່ງປັນບົດຮຽນຊີວິດທີ່ຫຼົງເສຍຫົວໃຫ້ພວກນັກຕົ້ມຕຸນມິດສາຊີບ ແອບອ້າງວ່າເປັນສາຍການບິນລາວແອລາຍ. ສາວຜູ້ເສຍຫາຍເລົ່າວ່າ ທຳອິດໂທມາເບີໂທລະສັບວ່າ ທ່ານໄດ້ລາງວັນ, ຖືກເບີສາຍການບິນໄດ້ເງິນ 5 ລ້ານກີບວ່າຊັ້ນ, ວ່າຊິເອົາເງິນຫຼືຊິຈອງປີ້ຍົນ. ເຮົາເລີຍຕອບໄປວ່າເອົາເງິນ. ມິດສາຊີບຕອບທັນທີ, ຄັນຊັ້ນລະໃຫ້ລົງທະບຽນເດີ້, ສົ່ງເບີວັອດແອັບມາໃຫ້. ພໍເອົາເບີແອັບໃຫ້ ລະສົ່ງລິງໃຫ້ລົງທະບຽນເດີ້. ອັນເຮົານີ້ເຊື່ອແທ້ເຊື່ອວ່າ ລົງທະບຽນແລ້ວເສຍຄ່າລົງທະບຽນ 2000 ກີບເດີ້. ເຮົາກະໂອນໃຫ້ 2000 ກີບຕາມເຂົາບອກ. ສຸດທ້າຍ ເຂົາບລັອກທັງບັນຊີ, ບລັອກທັງໂທລະສັບ, ບໍ່ໃຫ້ເຄື່ອນໄຫວເລີຍ. ປິດເປີດໂທລະສັບໃໝ່, ເຂົ້າເບິ່ງບັນຊີ, ເງິນຫາຍໄປ 5 ລ້ານກີບ. ດີແຕ່ມີເງິນໃນບັນຊີໜ້ອຍ, ບໍ່ດັ່ງນັ້ນຈະເສຍຫຼາຍກວ່ານັ້ນ. ແນວໃດກໍຕາມ, ໃນກໍລະນີອ້າງອີງເປັນບໍລິສັດນັ້ນນີ້ ແມ່ນມີມາຕໍ່ເນື່ອງ, ເຊິ່ງທາງການບິນລາວເອງໄດ້ອອກແຈ້ງເຕືອນຕັ້ງແຕ່ວັນທີ 15 ເມສາ 2025 ວ່າຢ່າຫຼົງເຊື່ອ, ຢ່າກົດເຂົ້າໄປເດັດຂາດ. ໃນແຈ້ງການຂອງການບິນລາວລະບຸວ່າ ຂໍແຈ້ງເຕືອນມາຍັງບັນດາທ່ານ ກໍລະນີທີ່ໄດ້ມີການໂຄສະນາລົດລາຄາປີ້ເຮືອບິນເກີນຄວາມເປັນຈິງ, ຮັບເງິນເພື່ອສະໝັກສະມາຊິກ ແລະ ບໍ່ໄດ້ຜ່ານຊ່ອງທາງທາງການ ຫຼື ລິງລັກສະນະອື່ນໆ ທີ່ເຂົ້າຂ່າຍເປັນການຊັກຊວນທີ່ມີໂລໂກ້ຂອງການບິນລາວ, ຜ່ານຊ່ອງທາງຕ່າງໆ ທີ່ບໍ່ຮູ້ແຫຼ່ງທີ່ມາ, ຜ່ານຊ່ອງທາງຕ່າງໆ ເຊັ່ນ WhatsApp, Facebook, Messenger ຫຼື ອື່ນໆ. ທ່ານອາດຈະຖືກດັກຈັບເອົາຂໍ້ມູນສ່ວນຕົວ ຫຼື ຂໍ້ມູນດ້ານການເງິນທີ່ອາດຈະສ້າງຄວາມເສຍຫາຍແກ່ທ່ານໄດ້. ຫາກທ່ານຍັງພົບເຫັນກໍລະນີສົງໄສ, ສາມາດແຈ້ງ ຫຼື ສອບຖາມທີ່ເບີ 1626, WhatsApp 020 5554 1626. ຂ່າວສານ ຫຼື ກິດຈະກຳຕ່າງໆ ແມ່ນສາມາດຕິດຕາມຜ່ານຊ່ອງທາງທາງການຂອງການບິນລາວເທົ່ານັ້ນ. ນີ້ຖືເປັນກໍລະນີອຸທາຫອນໃຫ້ຫຼາຍໆຄົນ ຢ່າຫຼົງເຊື່ອຄົນງ່າຍໆ, ເພາະຂອງຟຣີບໍ່ມີໃນໂລກ. ການແຈກແບບງ່າຍດາຍ ຕ້ອງສົງໄສໄວ້ກ່ອນວ່າແມ່ນມິດສາຊີບຫຼືບໍ່. ພ້ອມນີ້, ຖ້າບໍ່ໝັ້ນໃຈ, ບໍ່ກ້າປະສານຫາບໍລິສັດທີ່ຖືກແອບອ້າງ, ກໍຕ້ອງປຶກສາຄົນໃກ້ຊິດກ່ອນ ເພື່ອຊ່ວຍກັນໄຕ່ຕອງ ບໍ່ໃຫ້ຕົກເປັນເຫຍື່ອຂອງໂຈນອີກຕໍ່ໄປ.